ເອີຍ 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 ອີຫຍັງລະ? ນີ້ ເຮົາໄປລາວມາ ເຮົາແນວມາໃຫ້ນີ້. ໂອ້ຍ ມາຝາກເອື້ອຍຕິ? ປາດ ໜໍ່ຂົມຕົວນີ້. ແມ່ນ. ໂອ້ຍ ໄດ້ຫິ້ວມາເທົ່ານີ້ລະມັນໜັກ. ບໍ່? ຄືເອົາມາໜ້ອຍແທ້ວະ? ມັນໜັກກະຍັງວ່າ. ບໍ່? ເອີ ໜ້ອຍ ເອົາມາສ່ຳນີ້ກະດີແລ້ວ. ເອີ ກະດີແລ້ວ. ໂອ້ ກຳລັງຢາກພໍດີ ແຕ່ວ່າເຮົາຍັງກິນວະ. ເຜົາ ເຜົາ ເຜົາຈ້ຳແຈ່ວເນາະ. ເອີ ໂອເຄ ໄປ ໄປ ໄປເຜົາ. ຊັ້ນມຶງຕຳແຈ່ວເດີ ກູຊິເຜົາ. ເອີ ໂອເຄ ໄປ ໄປ. ຈ້າ ພີ່ນ້ອງ ມື້ນີ້ນ້ອງແສງຊື້ໜໍ່ຂົມມາຝາກ ເຮົາກະຊິມາເຜົາ. ຢູ່ທາງໄທມີບໍ່ຈ້າພີ່ນ້ອງ ໜໍ່ຂົມແບບນີ້? ນີ້ ມັນເປັນແບບນີ້ພີ່ນ້ອງ ມາເບິ່ງ. ຢູ່ທາງອັນແບບພາກເໜືອໜ້າຈະມີເນາະ ແຕ່ວ່າແຖວນີ້ບໍ່ມີນະທຸກຄົນ. ຢູ່ທາງໄທພາກໃດມີແດ່ຈ້າພີ່ນ້ອງ ໜໍ່ໄມ້ແບບນີ້ ມັນເປັນໜໍ່ຂົມ ເປັນແບບນີ້. ຢູ່ໃສມີບອກແດ່ເດີຈ້າພີ່ນ້ອງ ຊິໄດ້ໄປຫາ. ໄປບໍ່? ບໍ່. ເອົ້າ ມັນຫາຍາກ. ໂອ້ຍ ມັນມ່ວນເດ້ລະ ກວ່າຊິໄດ້ແຕ່ລະອັນ. ຕອນຍັງນ້ອຍເຄີຍໜີແມ່ໄປເທື່ອໜຶ່ງ ລາບ ບໍ່ໄປອີກເລີຍ. ມັນຫາຍາກແມ່ນບໍ່? ແມ່ນ ມັນຂຸດຍາກ. ແຕ່ວ່າມັນມ່ວນເດ້ ໄປກັນຫຼາຍໆຄົນ. ເຫັນຊີ້ລະຄິດຮອດບ້ານເນາະ ມັກໄປຫາຕອນນ້ອຍ. ຖ້າອັນຂຽວໆຈັ່ງຊີ້ມັນຈະເຫັນເນາະ ເຫັນຮອນມັນ ແຕ່ຖ້າອັນສີແດງໆບໍ່ເຫັນເດ້ ເຫັນແຕ່ຂີ້ດິນ. ມັນຈະຢູ່ໃນດິນ ເປັນອັນນັ້ນເນາະ ຂຸດເອົາ ກວ່າຊິໄດ້ມາ. ເຮົາມາ ຈະສຸກແລ້ວບັດນີ້ ເອົາໄປປອກກິນກັນເລີຍ. ໂອ້ ສຸກແລ້ວຕິ? ສຸກແລ້ວນີ້ ສຸກແລ້ວ. ລົງມາ ລົງມາ ລົງມາ. ເອົາໄປປອກກິນກັນເລີຍບັດນີ້. ເອົາມາກິນ ກິນ ກິນແສງ. ໂອ້ຍ ບໍ່ໄດ້ກິນດົນແລ້ວເນາະ. ເຂົ້າກໍສົມວ່າເຂົ້າໜຽວເນາະ. ເອົາ ກໍເຂົ້າໜຽວໂດເນາະ. ຕື່ນໜຶ່ງແຕ່ຕີ 4 ພຸ້ນເດ້ນີ້. ດຽວຂ້ອຍປິດໄວ້. ມື້ນີ້ຕື່ນໜຶ່ງແຕ່ຕີ 4 ເດ້ວ່ານ້ອງ ມື້ນີ້ນ້ອງແສງຊິມາຈາກລາວ ກໍເລີຍຕື່ນໜຶ່ງເຂົ້າໄວ້ຖ້າແຕ່ຕີ 4 ພຸ້ນນະ. ມັນມາສາຍໆ. ມາ ມາ ເດີ ເດີ. ໂອ້ຍ ດຽວ ບາດ ພີ່ນ້ອງເຄີຍກິນບໍ່ຈ້າແບບນີ້ ໜໍ່ໄມ້ອັນນີ້? ເອີ້ນວ່າໜໍ່ຫຍັງເກາະ? ໜໍ່ຂົມ. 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 ແມ່ນ. ເຈົ້າເຄີຍກິນບໍ່? ບໍ່ ບໍ່ ບໍ່. ແຊບເດີນີ້. ໜໍ່ນີ້ມີແຕ່ຢູ່ທາງເມືອງລາວຫວາ? ຈັ່ງວ່າຢູ່ໄທມີບໍ່? ໜ້າຈະມີ. ຊິມີຄືກັນນັ້ນລະເນາະ. ຈັ່ງວ່າຢູ່ທາງໃດບໍ່ມີກໍບໍ່ຮູ້ກັນ. ເອົ້າ ເອື້ອຍນ້ອຍເດ ນ້ອຍໃສ? ເອີ້ນເອື້ອຍນ້ອຍມາກິນດູ. ມັນຂົມເນາະ. ແຊບ. ໂອ້ ມາແມ່. ແຊບກໍບໍ່ຊວນເວີຍ. ງາມພໍດີເລີຍ ມາ ມາ. ຕອນມັນອອກໃໝ່ໆ ມັນຈະ ຈະຫວານເນາະ. ມັນຈະຫວານ. ອັນນີ້ມັນຈະອອກຂົມແລ້ວ. ຮະ? ນີ້ ຊື້ມາໜ້ອຍແທ້. ຊື້ມາ ມັນໜັກ. ຕ້ອງເອົາໜໍ່ສັ້ນໆ ມັນຈຶ່ງບໍ່ຂົມ. ຖ້າໜໍ່ຍາວໆ ມັນຈະຂົມ. ອໍ ຕ້ອງເອົາໜໍ່ສັ້ນໆ. ແມ່ນ ສັ້ນໆ ປູໆ ມັນຈຶ່ງ ປາຍຂຽວໆ ປາຍຂຽວໆ ຈັ່ງຊີ້ມັນຂົມອະ. ສັງເກດເບິ່ງ ຖ້າປາຍຕົງນີ້ມັນເປັນສີແດງເນາະ ສີແດງຂາວນະ ມັນຈະຫວານ. ກໍມີວິທີເບິ່ງຢູ່. ຕ້ອງເອົາຕຸປຸຕຸປຸຄືແສງນີ້. ເອົາ ມັນຈະຫວານເດ້ໜໍ່ນະ. ແມ່ນ. ເອີ ຖ້າເປັນດວງນ້ອຍໆ ສູງໆ ຄືນ້ອຍນີ້ ມັນຈະຂົມ. ບໍ່ເປັນຕາເລືອກ. ແຕ່ວ່າອັນນີ້ກໍແຊບ ເຮົາມາກິນແບບຂົມໆ. ບໍ່ມີໃບອັນນັ້ນກິນກັບໃບ ເຂົາກິນກັບໃບຫຍັງເກາະ? ໃບພັນ. ໃບພັນ. ໃບພັນມັນເປັນຈັ່ງໃດ? ໃບພັນ. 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 ພາສາໄທເອີ້ນວ່າໃບຫຍັງ? ຈັກ ບໍ່ຮູ້. ເອີ້ນວ່າໃບມັງມ່ອນໄຂ່. ໃບມັງມ່ອນໄຂ່ກໍໄດ້. ໃບມັງມ່ອນໄຂ່. ແລ້ວກະມະເຂືອພວງ. ມະເຂືອພວງ. ໝາກແຂ້ງ. ໝາກແຂ້ງ. ເອີ ກິນນຳໝາກແຂ້ງໜ້ອຍໆເນາະ. ບໍ່ແມ່ນໝາກແຂ້ງຂົມ ໝາກແຂ້ງຊື່ໆ. ໝາກແຂ້ງອັນນັ້ນ ມະເຂືອພວງ. ແຊບ. ບໍ່ເຮັດແຈ່ວຂ່າ ມັນເຮັດແຈ່ວກະທຽມ. ບາງຄົນອັນບໍ່ມັກຂົມ ຕ້ອງກິນຫົວມັນ ຫົວມັນຈະອອກຫວານ. ແມ່ນ. ຄືວ່າອັນປາຍນີ້ມັນຈະອອກຂົມໆໜ້ອຍໜຶ່ງ. ຄືວ່າສ່ວນຫຼາຍຂົມມັນແຊບ. ນ້ອງແສງມັກກິນອັນຂົມໆ. ເປັນເຖິງງາມ ເປັນເຖິງ ອັນນີ້ມັນຈະຂົມໆ. ຂໍອະໄພເດີພີ່ນ້ອງ ຊ່ວງນີ້ໄອ້ກຸ້ຍແຕກຂ້າງຫຼັງກຸ້ຍຫຼາຍເທື່ອ. ມັນເປັນເລື່ອງປົກກະຕິແມງວັນນີ້. ປົກກະຕິ ມັກກິນຂົມຄັກ. ເຂົາຈະກິນກັບແຈ່ວຂ່າເນາະ ຢູ່ບ້ານເຮົາເນາະ. ແຕ່ວ່າມື້ນີ້ເຮົາກິນກັບແຈ່ວກະທຽມ ມັນແຊບ. ກິນ ຟ້າວກິນຊະເດີ. ແຊບ. ຈັກໜ້ອຍກໍຍຳໜໍ່ລັນ. ອອກແລ້ວ ມີແລ້ວ ມີແລ້ວ. ໜໍ່ລັນມາ. ມີແລ້ວຫວາ? ມີແລ້ວໜໍ່ລັນນະ. ຄືບໍ່ຊື້ມາຊັ້ນນະ? ແພງ. ເອົາບໍ່? ໂລ 70 ພຸ້ນ. ອັນນີ້ໄດ້ຈັງ? ຮະ? ເອີ 25. ກິນເຂົ້າອີ່ມແລ້ວເອົາມາຈ່າຍໄດ້ເດີນີ້. ຈ່າຍຫຍັງ? ເອີ ໜໍ່. ໜໍ່ອີ່ຫຍັງ? ເອົາ ກໍຄ່າໜໍ່ເນາະ. ເອົາ ກໍບໍ່ຊື້ມາຝາກນະ. ບໍ່ໄດ້ຊື້ມາຝາກ. ໄປກ່ອນເດີ. ເອົາມາຊື່ໆ. ມຶງຊິໄປໃສ? ພໍດີ ສອງຄົນເດີ ຫານກັນຄົນລະ 50 ບາດ. ເອົາ ຄົນລະ 50 ບາດເດີ. ຕາຍແລ້ວ ປານນັ້ນວ່າຊື້ມາຝາກ ບໍ່ໄດ້ຊື້ມາຝາກວ່າ. ໂອ້ ກໍເອົາມາ ບໍ່ໄດ້ເວົ້າວ່າຂອງຟຣີເດ້ລະ. ໂອ້ຍ ນີ້ກໍໄດ້ ກິນກ່ອນຊັ້ນນະ ດຽວຊິໄປເອົາເງິນໃຫ້ເຂີຍມຶງກ່ອນຊັ້ນນະ. ເອີ ຢ່າລືມເດີ. ເອີ ເອີ ເອີ.